ພີ່ນ້ອງ ນ້ອງຕາຍຊິດຶງໄດ້ຢູ່ບໍ່ແນວນີ້? ໂອ້ ນ້ອງຕາຍຢ້ານດຶງບໍ່ໄດ້ຢູ່ແນວນີ້. ປາໂທ້ ໂອ້ ປາໂທ້ ຖືກອີ່ຫຍັງເດ້ອັນນີ້? ສະບາຍດີ ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕາຍສາວດາວຄືເກົ່າເດີພີ່ນ້ອງ. ຕອນນີ້ນ້ອງຕາຍກໍຢູ່ທີ່ທົ່ງນາຄືເກົ່າເນາະ. ນ້ອງຕາຍຊິພາໄປຢາມຕອດນີ້ແຫຼະພີ່ນ້ອງ ຄລິບທີ 100 ແລ້ວກໍວ່າໄດ້ເນາະ. ຕອນນີ້ກໍຄືນ້ອງຕາຍຊິລົງໄປຢາມຕອດພີ່ນ້ອງ ແລະຕອນນີ້ນ້ອງຕາຍກໍຍັງນ້ຳຢູ່ເນາະ ເພາະວ່ານ້ຳມັນຖ້ວມຄັນນານີ້ ເຫັນບໍ່ ທາງຫຼັງນ້ອງຕາຍນີ້ພີ່ນ້ອງ ນ້ຳຖ້ວມຄັນນາພີ່ນ້ອງເອີຍ. ນ້ຳມາແລ້ວກະບໍ່ມີລົງ ມີແຕ່ຂຶ້ນເລື້ອຍໆ ບໍ່ຮູ້ວ່າເຂົ້າຊິເປັນຈັ່ງໃດ ຊິລອດຫຼືຊິບໍ່ລອດເນາະປີນີ້ພີ່ນ້ອງ. ນີ້ນ້ຳ ເຂົ້າກຳລັງງາມພີ່ນ້ອງ ກຳລັງຂຽວ ກຳລັງຊຸ່ມ ຫຼືວ່າກຳລັງເປັນນ້ຳນຸ່ມຫັ້ນນະ. ມັນໂດດ ນ້ຳນີ້ມັນເຮັດໃຫ້ໃຈບໍ່ດີ ຝົນເຮັດໃຫ້ໃຈບໍ່ດີ ເພາະວ່າອັນນັ້ນ ຢ້ານມັນສ່ຽງເນາະພີ່ນ້ອງ ຢ້ານແບບນ້ຳຖ້ວມແລ້ວມັນຕາຍຫັ້ນນະ. ເພາະວ່າຝົນຮອບນີ້ກໍຄືຕົກ ຝົນຕົກຮອບນີ້ກໍຄືແບບຕົກແລ້ວກໍບໍ່ຢຸດເນາະ ຕົກແລ້ວກໍນ້ຳມາເລື້ອຍໆ ບໍ່ມີບົກ. ຕອນນີ້ນ້ອງຕາຍຊິໄປຢາມຕອດໃຫ້ເບິ່ງເນາະພີ່ນ້ອງ. ກ່ອນໄປຮັບຊົມ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕາຍເດີ. ຮີນກໍກິນຂາພີ່ນ້ອງເອີຍ. ປະ ເພື່ອເປັນການບໍ່ເວົ້າຫຼາຍ ຢາຍຫ່າງ ໄປເບິ່ງກັນເລີຍຈ້າ Let's go ໄປຢາມກັນເລີຍເນາະຈ້າ. ນີ້ ຖ້ວມຄັນນາເບິດລະ ເຂົ້າກໍໄດ້ ນ້ຳກໍໄດ້ ເອີຍ ຈັກໜ້ອຍກໍຖ້ວມເຂົ້າລະ. ໂອ້ຍ ນ້ຳຖ້ວມຄັນນາ Oh my god ປ້າ ພີ່ນ້ອງ ກຳລັງເຫັນໃດນີ້ຜູ້ ເບິ່ງແດ່ຕິຜູ້ ຊິໄປໄດ້ຢູ່ບໍ່ແນວນີ້? ຊິມີອັນນັ້ນຢູ່ບໍ່? ອັນນັ້ນ ຊິມີອັນນັ້ນຢູ່ບໍ່? ຊິຢາມໄດ້ຢູ່ບໍ່ຕອນນີ້? ຢ້ານແບບວ່ານ້ຳມັນແຫ້ງແລ້ວຕອນມັນດູຫັ້ນນະພີ່ນ້ອງ. ນີ້ເນາະ ໂອ້ ກຳລັງເຫັນຕາເວັນ ຕາເວັນບໍ່ ຫຼືຕາວັນ ນ້ອງຕາຍກໍບໍ່ຮູ້ຄືກັນເນາະ. ນີ້ກໍຊິເປັນບັນຍາກາດພີ່ນ້ອງເອີຍ. ໂອ້ ນ້ຳຖ້ວມຄັນນາເບິດເສັດ ເຮັດແນວໃດບາດນີ້ ຊິໄດ້ກິນເຂົ້າຢູ່ບໍ່? ຕາຍແລ້ວ ເຂົ້າແຫ້ງຊິເບິດ ແຕ່ນ້ຳແຫ້ງມາຖ້ວມຢູ່. ປ້າ ພີ່ນ້ອງ ນ້ຳກຳລັງໄຫຼເຂົ້າເດີນີ້ ໄຫຼມາແຕ່ຮ່ອງ. ໂອ້ ອັນນີ້ເປັນຄັນແທນາພີ່ນ້ອງ ນ້ຳຖ້ວມເບິດແລ້ວ ຕາຍ ຕາຍຄັກໆບາດນີ້. ໂອ້ຍ ບໍ່ໄດ້ວ່າຕາຍຊື່ໆແລ້ວ ຕາຍອະລີອະລໍໂລດແນວນີ້. ຍັງມອງນີ້ບໍ່ທັນໄປຢາມ ຈັກວ່ານ້ຳຖ້ວມມອງເບິດແລ້ວບໍ່ຈັກ. ຂະໜາດວ່າຄັນນາສູງບໍ່ສູງມັນຍັງຖ້ວມນີ້ ບ່ອນນະຊິສ່ຳໃດ. ໂອ້ ຕາຍຄັກໆບາດນີ້. ໂອ້ ປາດໂທ້ ພີ່ນ້ອງ ຄັນໄຫຼກໍຖ້ວມເບິດເສັດ. ແຕ່ວ່າພໍດີງາມສ່ຳນີ້ ຖ້າວ່າມັນຖ້ວມສ່ຳນີ້ ພໍດີເອົາຝຸ່ນມາສົ່ງ ພໍດີໃຫ້ເຂົ້າງາມ. ຖ້າມັນຖ້ວມກວ່ານີ້ຫັ້ນຕິ ຊິເຮັດຈັ່ງໃດ? ໂອ້ ໂອ້ ເຂົ້າ ອັນນີ້ເປັນເຂົ້າຫວ່ານ ມັນກໍຊິບໍ່ຄັກປານໃດເນາະ. ຄັນນານີ້ກໍຊິເປັນຄັນນານ້ອຍໆ ຍ່າງກໍພໍດີແຕ່ມື່ນລົ້ມຊື່ໆ. ປານນັ້ນອີ່ພໍ່ຊິມາຢາມພໍດີໄດ້ລົ້ມ ພໍ່ໃຫຍ່ຫຼາຍ ຊິລົງມາ. ອ້າໂທ້ ຊິໄປລະຢູ່ບໍ່ເດພີ່ນ້ອງເອີຍ. ແມ່ນໄປທາງໃດ? ອູ້ ຖ້ວມເບິດແລ້ວພຸ້ນ. ເບື້ອງໜ້າດອກໄຮແຮ່ງຖ້ວມຫຼາຍຄັກ ພຸ້ນ ຂາວບໍ່ຖີບນະ. ມາໃສ່ເບັດແຂນເອົາປາຄໍ່ ຄືບໍ່ມີອີດອກແຖວນີ້. ປ້າ ພີ່ນ້ອງ ປິງຊິບໍ່ຂີດຂາເຂົາບໍ່ແນວນີ້. ໂອ້ ປ້າ ນ້ອງຕາຍຍ່າງລົງນ້ຳເລີຍ ຢ້ານປິງກໍປານນັ້ນ ຢ້ານປິງກໍບໍ່ປານນັ້ນ. ອ້າ ຖ້ວມເລີຍຈ້າ ຂາສັ່ນ Oh my god ປ້າ ພີ່ນ້ອງເອີຍ ຖ້ວມຮອດຂານ້ອງຕາຍລະ ບໍ່ໄດ້ວ່າແຕ່ຮອດຂາເນາະ. ເອີຍ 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 ປ້າ ພໍດີພຽງແອວ. ປ້າໂທ້ ແຖວນີ້ ຜູ້ ແຖວນັ້ນນ້ຳກວ້າງໝົດທີ່. ແດດເດີ ໄຄຕິ ອອກໄປໃສມາໃສກະຍາກກະດີເນາະ. ຖ້ວມຂະໜາດ ນ້ຳນີ້ກໍບໍ່ຮູ້ວ່າຊິລົມບ່ອນໃດ ເພາະມັນເປັນຂຸມເປັນຂຸມຢູ່ພີ່ນ້ອງເອີຍ. ໂອ້ ດຸຍນ້ຳດຸຍອັນນີ້ມາເນາະ. ນີ້ ກົກແກ່ກົກຫຍັງ ປ້າ ເມື່ອອັນນີ້ຊິຫຼຸບເລີຍເດີ ຊິຫຼຸບເລີຍພີ່ນ້ອງ. ໂອ້ ເຂົ້າທາງລຸ່ມມັນເຂົ້າບານ. ມອງກໍມີແລ້ວ ນ້ອງຕາຍໃສ່ມອງໄວ້ບໍ່ທັນໄປຢາມ. ດ້ວງ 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 ດ້ວງແກ່. ໂອ້ ນ້ຳຖ້ວມຕອນເບິດ. ຈັກໜ້ອຍປີງຊິອັນນະ ເຫດ. ປ້າ ມາທ່ານີ້ແຮງຄັກ ປີງຊິບໍ່ຮີດຂາເຂົາບໍ່ພີ່ນ້ອງເອີຍ. ໂອ້ ປາດໂທ້. ໂອ້ ຊິໄປຈັ່ງໃດອີກບາດນີ້ ເພື່ອຊິຮອດ. ໂອ້ ນ້ຳຫຼາຍອີ່ຫຼີພີ່ນ້ອງເອີຍ. ໄປທາງໃດນໍບາດນີ້ນໍ. ເຊັດ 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 ບໍ່ເຫັນຄັນນາ ບໍ່ເຫັນຄັນນາ ບໍ່ເຫັນຄັນນາ. ໂອ້ ອັນນີ້ຊິເປັນຮ່ອງເນາະ ບ່ອນຮ່ອງ ເພື່ອຊິຍ່າງຂຶ້ນເມືອຮອດຖຽງນີ້ກໍເຫິງເຕີບ. ເອົາເຮືອລົງມາພາຍ ຊ່ວງຊິຄັກເວີຍ ແຖວຮ່ອງ ມາຫາຈັບຈິລໍ ນ້ອງຕາຍວ່າ. ນີ້ເນາະ ໂອ້ ເບິ່ງບັນຍາກາດແຖວພູພີ່ນ້ອງ. ເພື່ອຊິໄປລະ ໂອ້ ເອົາອັນນັ້ນເດ້. ໂອ້ ພຸ້ນ ຝົນຄຶ້ມມາອີກນີ້ ຖ້ວມເບິດອະ. ເຮັດຈັ່ງໃດບາດນີ້ພີ່ນ້ອງ ຖ້ວມຄັກໆ ຖ້ວມເບິດແລ້ວ ຊິຢາມຈັ່ງໃດລະບາດນີ້. ຊິບໍ່ໄດ້ເອົາຕອນຂຶ້ນບໍ່ແນວນີ້. ໂອ້ ຫອຍກໍພໍຫອຍເນາະ. ອັນນີ້ກໍຄືຫອຍ. ຊິເມືອທ່ານີ້ເບິ່ງ. ປ້າ ສຽງອີ່ຫຍັງເດ ໂຕນສຽງນ້ຳບໍ່ເດ. ນີ້ເນາະພີ່ນ້ອງ ມາຮອດໝ່ອງຮອດບ່ອນນະ. ແຕ່ວ່ານ້ອງຕາຍຊິດຶງໄດ້ຢູ່ບໍ່ລະ? ໂອ້ ຖ້ວມເບິດພີ່ນ້ອງເອີຍ. ເອົາໝໍ້ມາໃສ່ແຖວນີ້ຄືຊິຄັກ. ນີ້ເນາະ ອັນນີ້ແມ່ນຫຍັງ? ອັນນີ້ ໂອ້ ລວງເຕັນ. ນີ້ເນາະ ດຽວນ້ອງຕາຍຊິຢາມເບິ່ງວ່າຈະໝານໄໝ. ນີ້ເນາະ ນີ້ກໍຄື ໂອ້ໂຫ ນີ້ ດຽວນ້ອງຕາຍຊິໄປເບິ່ງ. ພີ່ນ້ອງ ນ້ອງຕາຍຊິດຶງໄດ້ຢູ່ບໍ່ແນວນີ້? ໂອ້ my god ໂອ້ my god ພີ່ນ້ອງ. ໂອ້ ນ້ອງຕາຍຢ້ານດຶງບໍ່ໄດ້ຢູ່ແນວນີ້. ປາໂທ້ ໂອ້ ປາໂທ້ ຖືກອີ່ຫຍັງເດ້ອັນນີ້? ປາໂທ້. ຫຼັງຈາກຢາມແລ້ວກໍມີແຕ່ຂີ້ຝຸ່ນຄືເກົ່າ ປິດບັງອີກແລ້ວເດີຈ້າ. ໄດ້ແຕ່ຂີ້ຝຸ່ນກໍໄດ້ປາຖິ້ມເລີຍ ບໍ່ເອົາຊ້ຳພີ່ນ້ອງເອີຍ. ໂອ້ ນີ້ຄືບ່ອນນ້ອງຕາຍບູມານະ ຫວານແຮງຄັກ. ໂອ້ຍ ບາດເບິດຂາຂ້ອຍ. ໄປຈັ່ງໃດບາດນີ້ ຊ່ວຍດ້ວຍ ຊ່ວຍດ້ວຍ. ໂອ້ໂຫ ນ້ຳ ນ້ຳຫຍ້າຍຸບເຮັດເສັ້ນແລ້ວເດີພີ່ນ້ອງເນາະ. ຈະແມ່ນມັນຄັກບາດນີ້. ອ້າໂທ້ ອ້າ ພີ່ນ້ອງເອີຍ ນ້ອງຕ່າຍບໍ່ຮູ້ວ່າຊິໄປທາງໃດຕໍ່ເນາະ ບາດນີ້ເນາະ. ເຈັບບາດເບິດຂາຂ້ອຍ. ເຈັບບາດນີ້ບໍ່ຈັກຂະໜາດ. ເອົ້າ ເຫັດ ຈະແມ່ນ ເອີຍ ລຳບາກແທ້ເນາະ. ເກີດຂຶ້ນມານີ້ຈັກແມ່ນມັນຍາກ ຈະແມ່ນມັນລຳບາກ ເກີດມາເປັນຄົນຕ້ອງອົດທົນບັນຫາຕ່າງໆ. ໂອ້ຍ ເຊັດ ລົງນ້ຳໃຫ້ນາ. ເອົາ ເຊັດ ເຂົ້າທາງຕູດ. ໂອ້ຍ ຂ້າບາດນີ້ ຖ້ວມພຽງແອວເລີຍ. ເຊັດ ເຊັດ ບົ້ງດາດກໍມີ. ປ້າໂທ້ ພີ່ນ້ອງ ຈະແມ່ນມັນສໍມັນສົນ. ໂອ້ຍ ຍັງຂັບມີຢູ່ວະ. ໝູມາເດີ. ເອົ້າ ເຫັດ ແຕນກໍບໍ່ຕອດເດ້ເນາະ. ມີແຕ່ພຸ່ມ. ຊິໄປຢາມໝອງອີກ ຄ່ຳຄັກໆ ມື້ນີ້ ຄ່ຳອະດີໂລດນະ. ໂອ້ ໂຕນະ ໂອ້ ອາໂກ້ ເສາະ ອາໂທ້ ໄປຈັ່ງໃດບາດ ເບິ່ງ ຂ້ອຍຊິລົງໃຫ້ນະ ເອົາເລີຍ ບູເຂົ້າໄປເລີຍ ເບິ່ງ ບູອັນນີ້ກໍຢ້ານແຕນຮີດ ນີ້ ເຮັດຕິເຈົ້າກັບຂ້ອຍ ໃສ່ສົ່ງຢູ່ໃດ ໃສ່ສົ່ງຢູ່ນະ ປ້າໂທ້ ບູນະ ລົງມາເດີ ຈະແມ່ນມັນຄັກ ບັນຍາກາດງາມອີ່ຫຼີພີ່ນ້ອງເອີຍ. ນີ້ ໝຸ່ນອຸປະສົນ ໝຸ່ນປ່າ ນະ ໂອ້ ບັນຍາກາດງາມແທ້. ນີ້ແຫຼະເນາະພີ່ນ້ອງ ກະສຳລັບຄລິບນີ້ກະຊິຂໍຈົບພຽງສ່ຳນີ້ເດີຈ້າ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕ່າຍແດ່ເດີ. ພົບກັນໃໝ່ຄລິບໜ້າ ຂອບໃຈຂອບຄຸນທີ່ເຂົ້າມາຮັບຊົມເນາະ. ບາຍບາຍ ບາຍບາຍ ບາຍບາຍ.